ໄປບໍ່ລອດ ເຈົ້າໜ້າທີ່ໄທຈັບໜຸ່ມລາວຄາດ່ານໜອງຄາຍ ໃນຂໍ້ຫາລັກລອບຂົນໃບກະທ່ອມ ນ້ຳໜັກ 670 ກວ່າກິໂລກຣາມ. ສຳນັກຂ່າວໄທລາຍງານວ່າ ໃນວັນທີ 16 ມິຖຸນາ 2025 ເຈົ້າໜ້າທີ່ດ່ານພາສີຮ່ວມກັບຝ່າຍສືບສວນ ແລະ ປາບປາມຢູ່ຂົວມິດຕະພາບໄທລາວແຫ່ງທີ 1 ຈັງຫວັດໜອງຄາຍ ຈັບກຸມຊາຍໜຸ່ມສັນຊາດລາວພ້ອມຂອງກາງໃບກະທ່ອມ 12 ເປົາ ນ້ຳໜັກ 672 ກິໂລກຣາມ ຊຸກເຊື່ອງຢູ່ໃນລົດຕູ້ຍີ່ຫໍ້ໂຕໂຢຕາປ້າຍທະບຽນປະເທດລາວ ທີ່ກຽມອອກຈາກປະເທດໄທ ເພື່ອຜ່ານເຂົ້າປະເທດລາວໂດຍບໍ່ມີການແຈ້ງຕໍ່ເຈົ້າໜ້າທີ່. ດັ່ງນັ້ນ, ເຈົ້າໜ້າທີ່ໄທຈຶ່ງໄດ້ຍຶດຂອງກາງໄວ້ ແລະ ກັກຕົວຜູ້ກ່ຽວເພື່ອດຳເນີນຄະດີຕາມຂັ້ນຕອນລະບຽບກົດໝາຍ. ທີ່ມາຂ່າວສົດ. ອີງຕາມບົດລາຍງານຂອງພະແນກສືບສວນສອບສວນຫ້ອງຕຳຫຼວດແຂວງບໍ່ແກ້ວ ເລກທີ 2427 ໃນວັນທີ 6 ມິຖຸນາ 2025 ເວລາປະມານ 11 ໂມງ 30 ນາທີ ເຈົ້າໜ້າທີ່ກອງບັນຊາການແຂວງບໍ່ແກ້ວທີ່ລົງເຮັດວຽກສະເພາະກິດກວດກາພາຫະນະຢູ່ຈຸດບ້ານກ້ອນຕື່ນ ເມືອງປາກທາ ແຂວງບໍ່ແກ້ວ ໄດ້ກວດກາລົດຕູ້ຍີ່ຫໍ້ລຸ້ນສີປອນເງິນ ເລກທະບຽນ 158 ກຳແພງນະຄອນ. ຜ່ານການກວດກາສົງໄສວ່າລົດຄັນດັ່ງກ່າວມີການດັດແປງສະພາບເຕັກນິກ. ທາງເຈົ້າໜ້າທີ່ໄດ້ມ້າງໄຂເບິ່ງຈຸດທີ່ສົງໄສແລ້ວພົບເຫັນຢາເສບຕິດປະເພດເຄຕາມີນຈຳນວນ 124 ຫໍ່ ນ້ຳໜັກ 124 ກິໂລກຣາມ ຊຸກເຊື່ອງຢູ່ຫຼັງຄາລົດບ່ອນດັດແປງສະພາບ. ຈຶ່ງໄດ້ກັກຕົວຜູ້ຂັບຂີ່ຄື ທ້າວ ຈະທໍ ອາຍຸ 35 ປີ ອາຊີບແລ່ນລົດໂດຍສານ ຢູ່ບ້ານດອນທາດ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ພ້ອມຂອງກາງຢາເສບຕິດ ເພື່ອດຳເນີນການສືບສວນສອບສວນ. ເຄື່ອງຂອງກາງຄະດີ ແລະ ເຄື່ອງຕິດຕົວທີ່ຍຶດໄດ້ມີຄື 1. ເຄຕາມີນຈຳນວນ 124 ຫໍ່ ນ້ຳໜັກ 124 ກິໂລກຣາມ. 2. ລົດຕູ້ຈຳນວນໜຶ່ງຄັນ ທະບຽນ 158 ກຳແພງນະຄອນ. 3. ໂທລະສັບມືຖືຈຳນວນໜຶ່ງໜ່ວຍ. 4. ໂມງໃສ່ແຂນຈຳນວນໜຶ່ງໜ່ວຍ. ປັດຈຸບັນທາງເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນສອບສວນເພື່ອຂະຫຍາຍຜົນ. ຫຼາຍແທ້ຫຼາຍວ່າຍັງບໍ່ໝົດ, ຈັບທໍ່ໃດກະບໍ່ຢຸດບໍ່ເຊົາ ຂົມມາຕິດໆ. ກສ ເມືອງຕົ້ນເຜິ້ງຈັບຕົວກຸ່ມຄ້າຢາເສບຕິດໄດ້ໜຶ່ງຄົນ, ຫຼົບໜີຫ້າຄົນ ພ້ອມຂອງກາງເຄຕາມີນ 200 ກິໂລກຣາມ. ເພຈແຂວງບໍ່ແກ້ວລາຍງານວ່າ ວັນທີ 4 ມິຖຸນາ 2025 ຜ່ານມານີ້, ເຈົ້າໜ້າທີ່ຕຳຫຼວດ ສ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ສົມທົບກັບກຸ່ມບ້ານລົງຕິດຕາມທ່ານ້ຳແຄມຂອງເຂດບ້ານສີດອນ ມີຄຸ້ມດອຍງາມ, ເຫັນເຮືອກາບເຂົ້າມາຈອດຢູ່ທ່ານ້ຳ ແລະ ພົບເຫັນຄົນປະມານຫົກຄົນ, ສາມາດຈັບໄດ້ໜຶ່ງຄົນ ຊື່ທ້າວ ໄມ້ນວນ ແສງພານະວັນ ອາຍຸ 42 ປີ, ກຳມະກອນຢູ່ບ້ານສີດອນ ມີເມືອງຕົ້ນເຜິ້ງ ແຂວງບໍ່ແກ້ວ ພ້ອມເຄື່ອງຂອງກາງຢາເສບຕິດປະເພດເຄຕາມີນເຈັດເປົາ ນ້ຳໜັກ 200 ກິໂລກຣາມ ແລະ ຢາໄອສ໌ຈຳນວນໜຶ່ງຫໍ່ ນ້ຳໜັກ 1 ກິໂລກຣາມ ພ້ອມດ້ວຍລົດສາມລໍ້ໄຟຟ້າໜຶ່ງຄັນ. ສ່ວນບຸກຄົນອື່ນແມ່ນສາມາດເອົາຕົວຫຼົບໜີໄດ້. ປັດຈຸບັນເຈົ້າໜ້າທີ່ພວມດຳເນີນການສືບສວນສອບສວນຫາກຸ່ມແກ້ງຜູ້ຮ່ວມຂະບວນການເພື່ອມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ.